ສະບາຍດີເນາະທຸກຄົນເນາະ ມາພົບສອງໜຸ່ມນ້ອຍບ້ານນາເຊັ່ນເກົ່າເຊັ່ນເຄີຍທຸກຄົນ. ກະມື້ນີ້ກະ ໂອ້ ຖືວ່າເປັນຄັ້ງແລກເນາະຂອງປີນີ້ເນາະ ໄດ້ລົງນ້ຳຂອງ. ປີກາຍກໍຖືວ່າເຮົາໄດ້ລົງມາໃສ່ເບັດໃສ່ມອງ ກໍຖືວ່າໃສ່ເລີຍເນາະ ແຕ່ວ່າປີນີ້ຍັງບໍ່ໄດ້ລົງມາເທື່ອ. ກໍຖືວ່າເປັນມື້ແລກ ຄັ້ງແລກເນາະ ເຮົາມາໃສ່ເບັດຕອນແລງເນາະ. ດຽວນີ້ຄ່ອຍຄ່ຳຍາມແລງລະ ວິຖີຊີວິດຄົນບ້ານເຮົາເນາະ. ໂອ້ ມີຄົນຟິດເບັດຢູ່ພຸ້ນແດ່ເນາະ. ດຽວນີ້ເຮົາກຳລັງໄປ ແຕ່ວ່າເຮົາບໍ່ໄດ້ໃສ່ຈັກເນາະ ພາຍເອົາທຸກຄົນເອີຍ. ດຽວໄປນຳກັນເນາະທຸກຄົນເນາະ ເຮົາໄປໃສ່ເບັດມື້ນີ້ ມື້ອື່ນພຸ້ນຕອນເຊົ້າເນາະ ເຮົາໄດ້ມາຢາມ. ກະເຮົາໄປໃສ່ນຳກັນແລ້ວ ແລ້ວກະມີແຕ່ມື້ອື່ນເຮົາມາລຸ້ນນຳກັນ. ດຽວເຮົາໄປພ້ອມກັນເນາະ. ແໜ ມານຳກັນສອງຄົນຄືເກົ່າເນາະທຸກຄົນເອີຍ. ກະເຮືອເປັນເຮືອລຳເກົ່າປີກາຍແລ້ວເນາະ ຜູ້ໃດໄດ້ຕິດຕາມຊ່ອງໜຸ່ມນ້ອຍຈະເຫັນດີເນາະ. ແລ້ວກະເປັນມານຳນາຍພານເຮົາແບບຄົນເກົ່າຄົນເດີມເນາະ ຂອງປີກາຍເນາະ. ຄືວ່າປີນີ້ບໍ່ໄດ້ລົງເລີຍ ປີກາຍກະໄດ້ລົງພໍສົມຄວນເນາະ ລົງມາຫາປາ. ແຕ່ວ່າປີນີ້ຖືວ່າເປັນຄັ້ງແລກເນາະ ມື້ແລກ ມື້ແລກແຮງມາກເນາະທຸກຄົນ. ມີແຕ່ວ່າເຮົາໄປໃສ່ນຳກັນ ແລ້ວກະເຮົາມາລຸ້ນເບິ່ງ ນ້ຳກໍຂຶ້ນຫຼາຍພໍສົມຄວນເນາະພຸ້ນ. ກໍຖືວ່າປີນີ້ຂະໜາດຂອງນ້ຳນີ້ຖືວ່າ ຕອນປີກາຍນີ້ໜຸ່ມນ້ອຍລົງມາໃສ່ເບັດນີ້ ຈະບໍ່ໄດ້ຂຶ້ນສູງສ່ຳນີ້ເນາະ ຈະຫຼຸດນີ້. ແຕ່ວ່າປີນີ້ຖືວ່າຂຶ້ນສູງກວ່າເກົ່າຫຼາຍປີນີ້. ນ້ຳກໍຖືວ່າມີຈຳນວນຫຼາຍເນາະປີນີ້ເນາະ ຖືວ່າ ໂອ້ໂຫ ສຸດຍອດເລີຍເນາະປີນີ້. ກະດຽວເຮົາໄປເບິ່ງນຳກັນເນາະວ່າໃສ່ເບັດຈະໝານບໍ່ເນາະ ເພາະວ່າປີກາຍນີ້ຂຶ້ນບໍ່ຫຼາຍສ່ຳນີ້ເນາະ. ດຽວໄປນຳກັນພ້ອມໆກັນເນາະ ພາຍເອົາເນາະທຸກຄົນ. ບັນຍາກາດກໍຖືວ່າວິວທິວທັດກໍຖືວ່າງາມດີເນາະ ພູຜາປ່າໄມ້ ແລ້ວກະອາກາດເຢັນສະບາຍເນາະ. ກະວິຖີຊີວິດຄົນບ້ານເຮົາງ່າຍໆ ຫາຢູ່ຫາກິນຕາມທຳມະຊາດແບບບ້ານເຮົານີ້ແຫຼະ. ມາແລ້ວເນາະທຸກຄົນເອີຍ ເປັນຫຼັງແລກ ຫຼັງແລກແຫກໝານມື້ນີ້ ໃສ່ຢູ່ໃນມື້ນີ້ເນາະ. ແຕ່ວ່າສ່ຽງໆເດີ ນ້ຳຂຶ້ນໄວ ຖືວ່າສ່ຽງໆເນາະ. ເບິ່ງແຕ່ວ່ານ້ຳຄວາມແຮງທຸກຄົນ. ແຕ່ວ່ານ້ຳຂຶ້ນນີ້ເຮົາໃສ່ຢູ່ແຄມໆເນາະທຸກຄົນ ເຮົາໃສ່ບໍ່ໃສ່ເລິກນະ ໃສ່ເລິກບໍ່ໄດ້ເດີ ນ້ຳຂຶ້ນ. ເຮົາຢູ່ ເອົາ ໝານໆເນາະ ຫຼັງແລກ ຫຼັງແລກແຫກໝານທຸກຄົນເອີຍ ຢູ່ນີ້ແຫຼະ. ດຽວໄປກັນຕໍ່ເນາະ ນີ້ຢູ່ນີ້ເນາະ ຫຼັງແລກ ເຮົາໃສ່ຢູ່ແຄມເນາະທຸກຄົນ ບໍ່ໃສ່ຢູ່ເລິກ ເພາະວ່ານ້ຳຂຶ້ນ. ມື້ອື່ນນີ້ບໍ່ແນ່ໃຈວ່າເຮົາຈະມາຢາມເບັດນີ້ຈະໄດ້ບໍ່ເນາະ ຢູ່ນີ້ ເພາະວ່ານ້ຳຂຶ້ນໄວເນາະ. ດຽວນີ້ຝົນກໍເລີ່ມຕົກມາແລ້ວທຸກຄົນເອີຍ ນ້ຳຂຶ້ນໄວແດ່ ຝົນຕົກອີກເນາະ ຂຶ້ນໄວກວ່າເກົ່າອີກເນາະ. ດຽວນີ້ຝົນຕົກເນາະ ເລີ່ມທີ່ຈະຕົກເນາະ. ອັນນີ້ເນາະ ໃສ່ໄປເລື້ອຍໆ ເລື້ອຍໆເນາະທຸກຄົນ. ເຮົາມາສັງເກດເບິ່ງເນາະວ່າຈຸດໃດທີ່ເໝາະສົມເນາະ ທີ່ເຮົາຈະໃສ່ເບັດໄດ້ນະ ບ່ອນທີ່ປາຈະເຂົ້ານະເນາະ. ເຮົາກໍເລີຍມາໃສ່ບ່ອນນັ້ນເນາະ ດຽວກໍໃສ່ໄປເລື້ອຍໆ ເລື້ອຍໆເນາະ. ດຽວສັງເກດເບິ່ງໄປເລື້ອຍໆເນາະ ຕາມພຸ່ມໄມ້ ຕາມມໍໆກົກໄມ້ແບບນີ້ເນາະ. ສິ່ງສຳຄັນຄືເຮົາຕ້ອງມັດສູງເນາະ ເພາະວ່ານ້ຳຂຶ້ນໄວ. ຖ້າເຮົາມັດຕ່ຳ ມື້ອື່ນນີ້ມາບໍ່ເຫັນເບັດເລີຍເນາະ ຫາຍໄປເລີຍແຫຼະ. ຕ້ອງໄດ້ມັດສູງໆແບບນີ້ເນາະ. ເອົາ ໝານໆເດີ ອັນນີ້ຖືວ່າເຮົາໄດ້ໃສ່ໄປເລື້ອຍໆແລ້ວເນາະ. ດຽວຕິດຕາມໄປພ້ອມໆກັນເນາະທຸກຄົນເນາະ. ມາໃສ່ຕໍ່ເນາະ ໃສ່ບ່ອນກົກໄມ້ຍາວໆນີ້ແຫຼະທຸກຄົນ. ມື້ອື່ນນີ້ມັນຈະເປັນນ້ຳໝົດແຫຼະມື້ອື່ນ ເພາະວ່ານ້ຳຂຶ້ນເນາະ. ນ້ຳນີ້ໜ້າຈະຂຶ້ນຫຼາຍພໍສົມຄວນມື້ອື່ນ ເລິກເນາະ. ເອົາມາໃສ່ແບບນີ້ນະ ໂຍນເບັດລົງເນາະ ແລ້ວກະມັດສູງໜ້ອຍໜຶ່ງ. ຝົນຕົກທຸກຄົນ ນີ້ບັນຍາກາດ ອາກາດກະ ໂອ້ຍ ເຢັນໆ ເລີ່ມໜາວແລ້ວເດ້ ຕາກຝົນແລ້ວເນາະ. ບຸກຝົນເລີຍມື້ນີ້ ຝົນຕົກ. ຊ່ວງນີ້ກໍເປັນຊ່ວງລະດູການເນາະ ລະດູການຝົນຕົກເນາະ ລະດູຍາມຝົນແດ່. ຝົນກໍຕົກທຸກມື້ທຸກມື້ແຫຼະ ບໍ່ແມ່ນຕອນແລງກໍຕອນເຊົ້າເນາະ ບໍ່ແມ່ນຕອນເຊົ້າກໍຕອນເວັນ ຕົກທຸກມື້ທຸກມື້. ກໍຖືວ່າ ເອົາ ໝານໆ ໝານໆເນາະ. ໄປເລື້ອຍໆທຸກຄົນເອີຍ. ພໍດີຍັງເຫຼືອສອງຫຼັງເນາະທຸກຄົນ ກະເຮົາຈະໃສ່ຢູ່ເຂດທ່າເຮົານີ້ແຫຼະ ທ່າເຮືອເຮົານີ້ແຫຼະເນາະ. ເຮົາໃສ່ຢູ່ຫັ້ນອັນໜຶ່ງ ຫຼັງໜຶ່ງເນາະ ແລ້ວກະມາໄປຊອກບ່ອນອີກນະ ອີກສອງຫຼັງເນາະ. ມາສະເພາະມື້ນີ້ ເອົາມາຊອກບ່ອນໃສ່ອີກສອງຫຼັງເນາະ. ນ້ຳຂຶ້ນສູງທຸກຄົນເອີຍ. ອັນນີ້ເປັນທ່າເຮືອເນາະ ບ່ອນຈອດເຮືອ. ດຽວເຮົາຈະລົງມາໃສ່ຢູ່ລຸ່ມນີ້ອີກສອງຫຼັງເນາະ ມາຊ້ຳຊອກບ່ອນສ້າງ ຈະໄດ້ເບິ່ງບ່ອນດີໆ ຄັກໆ ເນາະ. ຖ່າຍເອົາເນາະ ເຮືອເນາະ. ຝົນກໍຖືວ່າຕົກມາເລື້ອຍໆ ແຕ່ວ່າບໍ່ຕົກແຮງ ຕົກທຳມະດາເນາະ ແຕ່ວ່າຕົກມາເລື້ອຍໆ. ດຽວມາເບິ່ງເນາະ ບ່ອນໃສ່ ດຽວເຮົາມາລົງເບິ່ງຢູ່ລຸ່ມນີ້ ມີບ່ອນໃສ່ບໍ່ເນາະ. ເຮົາຕ້ອງສັງເກດເບິ່ງດີໆ ເຮົາ ແລ້ວກໍຕ້ອງມັດດີໆ ເພາະວ່ານ້ຳຂຶ້ນທຸກຄົນ. ນ້ຳຂຶ້ນນີ້ ມື້ອື່ນນີ້ມາຊອກບໍ່ເຫັນແລ້ວເນາະ ຖ້າເຮົາບໍ່ມັດເປົາໄວ້ດີໆນະ. ບ່ອນນີ້ແຫຼະ ນີ້ ຫຼັງເອົາເຮືອເຂົ້າໄປເນາະ ມາໃສ່ຢູ່ບ່ອນນີ້ແຫຼະ. ໂຍນເບັດລົງໄປເນາະ ມາໃສ່ບ່ອນນີ້ແຫຼະ ຢູ່ບ່ອນທ່າເຮືອເຮົານີ້ແຫຼະເນາະ. ຫາກິນງ່າຍໆ ທຸກຄົນເອີຍ ວິຖີຊີວິດຄົນບ້ານເຮົາເນາະ. ຢູ່ລຽບແມ່ນ້ຳຂອງກະມາຫາປາຢູ່ນ້ຳຂອງເນາະ ເປັນນັກລ່າສາຍນ້ຳຂອງ. ກັບມາຄືເກົ່າເນາະທຸກຄົນເນາະ ຄືປີກາຍເນາະ. ໂອ້ ກໍຖືວ່າຫ່າງຫາຍໄປດົນແລ້ວເນາະ ບໍ່ໄດ້ລົງນ້ຳຂອງເນາະ ບໍ່ໄດ້ຂວ້າງແຫ ບໍ່ໄດ້ຟິດເບັດ ບໍ່ໄດ້ໃສ່ເບັດ ໃສ່ມອງ ໃສ່ພຽກຫຍັງເນາະ. ປີນີ້ກໍຫາກໍລົງມານີ້ແຫຼະ ອ້າວ ບາດນີ້ກໍຖືວ່າເປັນຫຼັງສຸດທ້າຍແລ້ວເນາະທຸກຄົນເນາະ. ເອົາ ໝານໆເດີ ໝານໆເດີ ເປັນຫຼັງສຸດທ້າຍເຮົາຢູ່ນີ້ແຫຼະເນາະ. ກະມີແຕ່ແລ້ວມື້ອື່ນເນາະ ມາຢາມເນາະທຸກຄົນເນາະ ມາຢາມເບັດເຮົາເນາະ. ກະມື້ນີ້ຖືວ່າເປັນຫຼັງສຸດທ້າຍແລ້ວ. ອ້າວ ໝານໆ ໝານໆ ມື້ອື່ນມາຢາມເບັດ ມື້ອື່ນ ເອົາ ພົບກັນມື້ອື່ນທຸກຄົນ ມື້ອື່ນຕອນເຊົ້າເນາະ ມາພົບກັນ ເຈີກັນເນາະມື້ອື່ນ ມາລຸ້ນນຳກັນວ່າຈະໝານບໍ່ມື້ອື່ນເນາະ ໝານບໍ່ເນາະ. ເອົາ ບາດມື້ອື່ນແຫຼະ ເຈີກັນ ເອົາ ເຈີກັນຕອນເຊົ້າມື້ອື່ນເນາະ. ບັນຍາກາດຕອນເຊົ້າທຸກຄົນເອີຍ ເມື່ອກີ້ເຮົາໄປຢາມເບັດໂຕເຮົາແຂນໄວ້ເນາະ ກະຍັງອີກສາມຫຼັງເນາະ ເຮົາກໍເລີຍມາຢາມພຽກກ່ອນ ເພາະວ່າໄປຢູ່ມໍ່ໆກັນເນາະ ຍັງອີກຢູ່ບ່ອນນັ້ນເນາະ ເບັດເນາະ ເບັດແຂນ ບ່ອນນັ້ນບ່ອນໜຶ່ງ ແລ້ວກໍຢູ່ພຸ້ນ ແລ້ວກໍຢູ່ພຸ້ນເນາະ ໂຕສຸດທ້າຍມື້ວານນີ້ ມັນຢູ່ມໍ່ໆທ່າເຮືອເຮົານີ້ເນາະ ແລ້ວກໍເຮົາມາຢາມພຽກກ່ອນ ແລ້ວມາລຸ້ນເບິ່ງນຳກັນວ່າເປັນແນວໃດເນາະ ວ່າຈະໝານບໍ່. ເບັດແຂນເຮົາກໍຍັງບໍ່ຖືກຈັກໂຕເນາະ ມື້ກີ້ເນາະ ຍັງອີກສາມຫຼັງນີ້ ເຮົາຖ້າເບິ່ງແຕ່ອີກສາມຫຼັງຫັ້ນແຫຼະ ຖ້າວ່າຖືກກໍຖືວ່າໝານເນາະ ໝານໂຕໜຶ່ງສອງໂຕກໍດີເນາະ ຍັງອີກສາມຫຼັງຊື່ໆ. ແຕ່ວ່າດຽວນີ້ເຮົາມາຢາມພຽກເບິ່ງ ດຽວເຮົາມາເບິ່ງວ່າຈະໝານບໍ່ເນາະ. ບັນຍາກາດຕອນເຊົ້ານີ້ ວິວທິວທັດແມ່ນ້ຳຂອງເນາະ ທາງພາກເໜືອຂອງລາວເຮົານີ້ແຫຼະ. ວິວທິວທັດກໍ ໂອ້ຍ ພູຜາປ່າໄມ້ເນາະ ງາມດີເນາະ ຕອນເຊົ້າມາກໍມີ ຖືວ່າບັນຍາກາດເຢັນສະບາຍເນາະ ມາຫາປານ້ຳຂອງ ມາລຸ້ນໆນຳກັນທຸກຄົນ. ຢາມພຽກ ຢາມພຽກມື້ນີ້ເປັນໃດ? ໂອ້ ລຽບຮ້ອຍເລີຍເນາະ. ໂອ້ ໝານໆໆ ມື້ນີ້ເນາະ ປາກເຄິ່ງ ປາກເຄິ່ງທຸກຄົນ. ລຽບຮ້ອຍແລ້ວ. ໂອ້ ໝານເນາະມື້ນີ້ເນາະ ປາກເຄິ່ງ ປາກເຄິ່ງ ລຽບຮ້ອຍ ລຽບຮ້ອຍ. ເອົາ ໝານໆເນາະ. ໂອ້ ໝານໆ ໝານໆ ໂຕໜຶ່ງແລ້ວ ໂຕໜຶ່ງແລ້ວທຸກຄົນເອີຍ ຖືກພຽກເນາະ. ປາກເຄິ່ງທຳມະຊາດບ້ານເຮົານີ້ເນາະ ປາກເຄິ່ງນ້ຳຂອງທຸກຄົນເອີຍ ໝານໆແລ້ວ ລຽບຮ້ອຍເນາະ. ໂອເຄນະທຸກຄົນເນາະ ຖືວ່າສຳເລັດແລ້ວເນາະ. ມື້ນີ້ມາຢາມເບັດ ແລ້ວກະຢາມພຽກມື້ນີ້ ເບັດໂຕເຮົາແຂນໄວ້ນີ້ບໍ່ຖືກຈັກໂຕເນາະ ແລ້ວກະມາຖືກອັນພຽກໂຕໜຶ່ງ ເປັນປາກເຄິ່ງເນາະ ແຕ່ວ່າໂຕບໍ່ໃຫຍ່ປານໃດ ດຽວໃຫ້ທຸກຄົນເບິ່ງເນາະ. ອັນນີ້ເນາະທຸກຄົນ ໂຕທີ່ເປັນຖືກພຽກເນາະ ນີ້ໂຕໜຶ່ງ ໂຕບໍ່ໃຫຍ່ ເປັນປາກເຄິ່ງເນາະ. ເບັດໂຕເຮົາແຂນນີ້ບໍ່ຖືກຈັກໂຕເນາະ ບໍ່ໄດ້ເນາະ. ອັນນີ້ເປັນມາຖືກພຽກໂຕໜຶ່ງ ເປັນປາກເຄິ່ງເນາະ ໂຕບໍ່ໃຫຍ່. ປາເຄິ່ງທຳມະຊາດບ້ານເຮົານີ້ແຫຼະ ປາເຄິ່ງນ້ຳຂອງເນາະ. ເອົາ ເປັນຈັ່ງໃດກໍຝາກທຸກຄົນເດີ ໄປກົດໄລ ກົດແຊ ກົດ Subscribe ແລ້ວກົດຕິດຕາມ ເພື່ອຈະບໍ່ພາດຄລິບໃໝ່. ພົບກັນຄລິບໜ້າ.